ພໍ່ຄ້າຢາເສບຕິດທີ່ເປັນຄົນລາວໄດ້ສັ່ງການໃຫ້ລູກສະໝຸນຢູ່ທາງຝັ່ງໄທໄປທວງໜີ້ແບບໂຫດ, ສຸດທ້າຍໂດນລວບທັງແກ້ງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ເກີດຂຶ້ນຢູ່ທາງຝັ່ງໄທ, ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາ, ກໍຄືຄົນສັ່ງການ ຫຼືວ່າໂຕການໃຫຍ່ຢູ່ໃນຝັ່ງ ສປປ ລາວ, ແຕ່ວ່າໃຊ້ລູກສະໝຸນຢູ່ທາງຝັ່ງໄທ ໃນການໄປທວງໜີ້ຜູ້ທີ່ວ່າຕິດຄ້າຢາເສບຕິດເນາະ, ກໍຄືເງິນເລັກນ້ອຍພຽງແຕ່ 9,000 ບາດ, ແຕ່ສຸດທ້າຍກໍຄືໂດນລວບເນາະ, ກໍຄືໄປທວງນີ້ທວງໂຫດ, ແຕ່ວ່າຄົນທີ່ຖືກທວງເຂົາເຈົ້າໄປແຈ້ງຄວາມ, ສຸດທ້າຍໂດນລວບທັງແກ້ງ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ, ກໍຄືຊາວໄທຕ້ອງພະວາແກ້ງຢາເສບຕິດບຸກບ້ານ ຈົກປືນ ແລະກະອອກມາທວງໜີ້ເພື່ອທີ່ຈະຂົ່ມຂູ່ນ້ອງຊາຍຂອງເຈົ້າຂອງເຮືອນ, ເຊິ່ງວ່າເງິນທີ່ຕິດໜີ້ພຽງແຕ່ 9,000 ບາດ, ພ້ອມກັບຍຶດລົດຈັກຂອງເອື້ອຍໄປ, ພ້ອມກັບຍື່ນຂໍ້ສະເໜີສຸດຊອກ ກໍຄືໃຫ້ໄປນອນນຳຄົບຫ້າເທື່ອ, ຫຼັງຈາກນັ້ນຈະເອົາລົດຈັກກັບມາສົ່ງ. ຂ່າວລ່າສຸດ, ເຈົ້າໜ້າທີ່ຕຳຫຼວດຂອງໄທສາມາດຕາມຈັບໄດ້ເມື່ອວັນທີ 23 ເດືອນ 10 ປີ 2025 ທີ່ຜ່ານມາ. ເຈົ້າໜ້າທີ່ຂອງໄທພ້ອມຊຸດສືບສວນສາມາດທີ່ຈະຕິດຕາມ ແລະກະຈັບກຸມຊາຍໜຸ່ມຊາຍຊະກັນໃນຄລິບກ້ອງວົງຈອນປິດໄດ້ຄົບທັງສີ່ຄົນ, ໂດຍທັງໝົດເປັນປະຊາຊົນບ້ານໜອງກຸງ ອຳເພີໜອງຫານ ຈຳນວນສາມຄົນ ແລະກະບ້ານໂນນຊາຍທອງ ອຳເພີປະຈັກ ສິລະປະຄົມ ກໍຄືຈຳນວນໜຶ່ງຄົນ ແລະກະໜຶ່ງໃນຜູ້ຕ້ອງຫາໄດ້ໃຫ້ຂໍ້ມູນວ່າໄດ້ຮັບການຕິດຕໍ່ວ່າຈ້າງຈາກທ້າວສິນ ທີ່ວ່າເປັນຄົນສັນຊາດລາວທີ່ອາໄສຢູ່ຝັ່ງລາວ, ເຊິ່ງເປັນພໍ່ຄ້າຢາເສບຕິດລາຍໃຫຍ່ທີ່ເປັນຢາເສບຕິດຂ້າມຊາດ, ແຕ່ກໍຍັງບໍ່ມີລາຍງານທີ່ຢູ່ທີ່ຊັດເຈນຂອງທ້າວສິນທີ່ວ່າຢູ່ຝັ່ງລາວ, ໄດ້ສັ່ງການໃຫ້ສະໝຸນຢູ່ທາງຝັ່ງໄທໄປຕິດຕາມ ຫຼືວ່າໄປທວງໜີ້ຄືນຈາກຜູ້ທີ່ວ່າຕິດຄ້າຢາເສບຕິດ. ກໍຄືມີການຄ້າງຊຳລະຢູ່ສອງຄົນ ກໍຄືທ້າວບີ ຜູ້ທີໜຶ່ງເນາະ ກໍຄືວົງເງິນຈຳນວນ 20,000 ບາດ ແລະກະທ້າວບາສ ຈຳນວນ 9,000 ບາດ. ໂດຍເມື່ອໄປເຖິງເຮືອນຂອງຜູ້ທີ່ວ່າເສຍຫາຍແລ້ວ ກໍຄືກຸ່ມຜູ້ຕ້ອງຫາໄດ້ທຳການຍຶດລົດຈັກຢາມາຮາ R15 ໄວ້ເປັນຫຼັກຖານເພື່ອຄ້ຳປະກັນ ແລະກະຄືນລົດຈັກໃຫ້ ຈະມີການຄືນລົດຈັກໃຫ້ ຖ້າວ່າມີການໃຊ້ໜີ້ຄົບທັງ 9,000 ບາດ. ເຈົ້າໜ້າທີ່ຕຳຫຼວດຂອງໄທຈຶ່ງໄດ້ທຳການກວດຍຶດລົດຈັກຄັນດັ່ງກ່າວ ກໍຄືຈຳນວນສອງຄັນ ພ້ອມທັງຄວບຄຸມໂຕຜູ້ຕ້ອງຫາຈຳນວນສີ່ຄົນ ສົ່ງໃຫ້ກັບພະນັກງານສອບສວນດຳເນີນຄະດີຕາມກົດໝາຍຂອງໄທຕໍ່ໄປ. ໂດຍຈຸດເລີ່ມຕົ້ນຂອງຄະດີນີ້ໄດ້ສືບເນື່ອງຈາກວ່າ ເມື່ອວັນທີ 22 ເດືອນ 10 ປີ 2025 ທີ່ຜ່ານມາ ກໍຄືນາງແພ ອາຍຸ 25 ປີ ເປັນຜູ້ເສຍຫາຍ ໄດ້ຮ້ອງ ຂໍອະໄພ ໄດ້ຮ້ອງຮຽນຕໍ່ສື່ມວນຊົນວ່າ ມີກຸ່ມຊາຍຊະກັນຈຳນວນສີ່ຄົນ ແລະກະເພດຍິງຫົກຄົນ ເຂົ້າມາໃນບ້ານຂອງຕົນ ແລະກະມີການຈົກປືນອອກມາຂົ່ມຂູ່ທ້າວບາສ ຜູ້ທີ່ວ່າເປັນນ້ອງອາຍຸພຽງ 19 ປີ ເພື່ອທວງໜີ້ຈຳນວນເງິນທັງໝົດ 9,000 ບາດ ທີ່ວ່າຕິດໜີ້ຄ້າຢາເສບຕິດ. ແຕ່ວ່າໃນເວລານັ້ນ ທ້າວບາສ ຜູ້ທີ່ວ່າເປັນນ້ອງຊາຍບໍ່ໄດ້ຢູ່ເຮືອນ, ເຊິ່ງວ່າກຸ່ມຊາຍຊະກັນໄດ້ຍຶດລົດຂອງເອື້ອຍທີ່ຊື່ນາງແພ ກໍຄືເປັນລົດຢາມາຮາ R15 ສີເທົາ ຂອງນາງແພ ຜູ້ທີ່ວ່າເປັນເອື້ອຍໄປແທນ. ເຫດການນີ້ເກີດຂຶ້ນໃນເວລາ 22 ໂມງ 20 ນາທີ ຂອງວັນທີ 17 ເດືອນ 10 ປີ 2025 ທີ່ຜ່ານມາ, ຈຶ່ງໄດ້ນຳເອົາພາບຈາກກ້ອງວົງຈອນປິດທີ່ວ່າຕິດໄວ້ພາຍໃນເຮືອນຂອງຕົນ ເຂົ້າໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດທີ່ ສພ ໜອງຫານ, ແຕ່ວ່າຄະດີບໍ່ຄືບໜ້າ. ອີກທັງຫຼັງຈາກທີ່ວ່າກຸ່ມໂຈນທີ່ວ່າຍຶດລົດໄປແລ້ວ, ມີລູກນ້ອງຂອງທ້າວບຸນທຸ່ມ ທີ່ວ່າເປັນໜຶ່ງໃນໂຈນ ໄດ້ສົ່ງຂໍ້ຄວາມມາວ່າມີຂໍ້ສະເໜີ ຖ້າຫາກວ່າຢາກໄດ້ລົດຈັກຄືນໄປ ໃຫ້ໄປນອນກັບທ້າວບຸນທຸ່ມຈົນຄົບຫ້າຄັ້ງຈຶ່ງຈະໄດ້ລົດຄືນ. ເຮັດໃຫ້ນາງແພຮູ້ສຶກຫວາດກົວກັບຂໍ້ສະເໜີດັ່ງກ່າວ ແລະກະນາງແພຈຶ່ງຕັດສິນໃຈເອົາເລື່ອງລາວດັ່ງກ່າວໄປຂໍຄວາມຊ່ວຍເຫຼືອຈາກ ຂໍອະໄພ ຂໍຄວາມຊ່ວຍເຫຼືອ ແລະກະຄວາມເປັນທຳຈາກສື່ມວນຊົນ. ເຊິ່ງວ່ານາງແພໄດ້ເລົ່າຕື່ມອີກວ່າ ວັນເກີດເຫດພາຍໃນໝູ່ບ້ານໄດ້ມີງານໝໍລຳມາຕັ້ງວົງໝໍລຳ. ນາງແພເລີຍວ່າໄດ້ອອກໄປກິນເຂົ້າຢູ່ນອກບ້ານ ແລະກະກັບມາບ້ານເວລາປະມານ 10 ໂມງກາງຄືນ. ພໍມາຮອດເຮືອນແລ້ວ ກຳລັງຈະປິດປະຕູນອນ, ແຕ່ໄດ້ມີຊາຍຊະກັນຈຳນວນສີ່ຄົນ ແລະກະຜູ້ຍິງຫົກຄົນ ໄດ້ບຸກເຂົ້າມາໃນບ້ານຂອງນາງແພ. ສ່ວນຜູ້ຊາຍກະໄດ້ມີການໃສ່ເສື້ອຍືດສີແດງ, ຕັດຜົມສັ້ນ, ຮູ້ຊື່ພາຍຫຼັງວ່າຊາຍຄົນນັ້ນເນາະ ກໍຄືຫົວໜ້າກຸ່ມຊື່ທ້າວບຸນທຸ່ມ ອາຍຸ 35 ປີ ເປັນປະຊາຊົນບ້ານໜອງກຸງ ບຸກເຂົ້າໄປເທິງຫ້ອງນອນຂອງນາງແພ ແລ້ວກໍຈົກເອົາປືນຂຶ້ນມາຈີ້ນາງແພ ພ້ອມຖາມຫາທ້າວບາສທີ່ວ່າເປັນນ້ອງຊາຍ. ນາງແພກໍເລີຍຕອບໄປວ່າ ກໍຄືບໍ່ຮູ້ວ່າທ້າວບາສໄປໃສ, ກໍຄືທ້າວບາສບໍ່ຢູ່ເຮືອນ, ໜ້າຈະພາເມຍໄປທີ່ງານໝໍລຳ. ເນາະ ເຊິ່ງວ່າທ້າວບຸນທຸ່ມໄດ້ສັ່ງໃຫ້ນາງແພໂທຫາທ້າວບັດ ແຕ່ວ່າທ້າວບັດກໍບໍ່ຍອມຮັບສາຍ. ຄາດວ່າທ້າວບັດໜ້າຈະອອກໄປທີ່ລຳວົງ ຫຼືວ່າໄປທີ່ວົງໝໍລຳກັບເມຍ. ຈາກນັ້ນເນາະ ທ້າວບຸນທຸ່ມກໍໄດ້ຍ່າງເຂົ້າໄປສອບຖາມນາງແພມ ຜູ້ທີ່ວ່າເປັນເອື້ອຍໃຫຍ່ທີ່ຢືນຢູ່ຂ້າງຮົ້ວ ກໍຄືເຮືອນຕິດກັນ. ຫຼັງຈາກນັ້ນກໍມາບອກນາງແພໃຫ້ເອົາເງິນ 9,000 ບາດທີ່ຕິດໜີ້ໄວ້ໃຫ້ມາຈ່າຍກ່ອນ, ພ້ອມທັງຍຶດລົດຈັກຂອງນາງແພ ແລະກໍຂັບລົດອອກຈາກເຮືອນຂອງນາງແພໄປ. ພ້ອມທັງໄດ້ເອົາປືນຂຶ້ນມາຍິງຂຶ້ນຟ້າຈຳນວນສອງນັດ ເພື່ອທີ່ຈະເປັນການຂົ່ມຂູ່. ຕໍ່ມາເຈົ້າໜ້າທີ່ຕຳຫຼວດຂອງໄທໄດ້ສືບສວນຈົນຮູ້ໂຕກຸ່ມຄົນຮ້າຍ ແລະກໍສາມາດທີ່ຈະຈັບກຸມໄດ້ໃນທີ່ສຸດ. ໂດຍຫົວໜ້າແກ້ງກໍຄືທ້າວບຸນທຸ່ມ ອາຍຸ 35 ປີ ເປັນປະຊາຊົນບ້ານໜອງກຸງ ເຊິ່ງຍັງຕິດກຳໄລ EM ໃນຂະນະທີ່ກໍ່ເຫດ. ກຳໄລ EM ກໍຄືກຳໄລທີ່ຕິດຕາມນັກໂທດທີ່ອອກຈາກຄຸກ ກໍຄືມີການປ່ອຍໂຕຊົ່ວຄາວ ແຕ່ວ່າກໍຍັງມີການຕິດຕາມພຶດຕິກຳເນາະ. ອັນນີ້ກໍຄືກຳໄລ EM ເຊິ່ງວ່າໃນບ້ານເຮົາບໍ່ເຫັນເນາະ ແຕ່ວ່າຢູ່ໃນຝັ່ງໄທນີ້ຈະມີສຳລັບນັກໂທດທີ່ວ່າໄດ້ຮັບການປ່ອຍໂຕອອກມາສູ້ຄະດີ ຫຼືວ່າຢູ່ໃນການຄວບຄຸມ ເຊິ່ງວ່າກຳໄລ EM ນີ້ຈະເປັນໂຕລະບຸພິກັດ ແລະກໍການເຄື່ອນໄຫວຕ່າງໆເນາະ. ອັນນີ້ກໍຄືຍັງເປັນນັກໂທດແຫຼະ ສະຖານະຍັງເປັນນັກໂທດ ແຕ່ວ່າລົງມືກໍ່ເຫດຊ້ຳ ກໍຄືມາເປັນນັກໂທດອີກເທື່ອໜຶ່ງ ກໍຄືໂທດໜ້າຈະເພີ່ມຂຶ້ນເນາະ. ນີ້ກໍເປັນຂະບວນການຄ້າຢານະລົກຂ້າມຊາດ ກໍຄືທັງຝັ່ງລາວ ແລະກໍຝັ່ງໄທ ເຊິ່ງວ່າຕົ້ນຕໍແທ້ໆກໍຢູ່ລາວ ກໍຄືຄົນທີ່ຊື່ສິນເນາະ ທີ່ວ່າເປັນພໍ່ຄ້າຢາເສບຕິດລາຍໃຫຍ່ຂ້າມຊາດລະຫວ່າງລາວ ແລະ ໄທ ແຕ່ວ່າຍັງບໍ່ມີຂໍ້ມູນກ່ຽວກັບທ້າວສິນຫຼາຍກວ່ານີ້ວ່າຢູ່ບ້ານເມືອງໃດແຂວງໃດເນາະ ເຊິ່ງວ່າຍັງບໍ່ຮູ້ເທື່ອເນາະ. ກະມີແຕ່ສະໝຸນທີ່ວ່າຢູ່ຝັ່ງໄທເນາະ ທີ່ວ່າຖືກຈັບເນາະ. ບາງທີການເພິ່ງເຈົ້າໜ້າທີ່ຕຳຫຼວດຢ່າງດຽວມັນກະບໍ່ໄດ້ຜົນປານໃດເນາະ ແຕ່ວ່າການເພິ່ງສື່ມວນຊົນ ມັນຈະເຮັດໃຫ້ການເຮັດວຽກຂອງຕຳຫຼວດນີ້ມີປະສິດທິພາບຫຼາຍຂຶ້ນ ເຊິ່ງວ່າມັນຈະວ່ອງໄວ ແລະກໍລວດເລັວແບບຜິດປົກກະຕິເນາະ ເຊິ່ງວ່າມັນບໍ່ໜ້າເຊື່ອ. ເວລາໄປແຈ້ງຕຳຫຼວດນີ້ ສ່ວນຫຼາຍນີ້ຄະດີມັນບໍ່ຄ່ອຍຄືບໜ້າດອກ ແຕ່ພໍມັນເປັນຂ່າວ ຫຼືວ່າໄປເຖິງມືນັກຂ່າວ ຫຼືວ່າກາຍເປັນຂ່າວທີ່ສັງຄົມຮັບຮູ້ນຳ ໃນການເຮັດວຽກມັນຈະໄວຜິດປົກກະຕິຢູ່ແລ້ວ. ນີ້ກໍສະແດງໃຫ້ເຫັນວ່າການຫຍຸ້ງກ່ຽວກັບຢາເສບຕິດມັນບໍ່ໄດ້ເດືອດຮ້ອນສະເພາະແຕ່ຕົນເອງ ແຕ່ວ່າມັນເດືອດຮ້ອນໄປຮອດຄົນທີ່ວ່າຢູ່ໃນຄອບຄົວ ເຊິ່ງວ່າທ້າວບັດນີ້ເປັນຄົນຕິດໜີ້ຢາເສບຕິດຈຳນວນ 9,000 ບາດ ແຕ່ສຸດທ້າຍເຂົາມາຍຶດລົດຂອງນາງແພ ຜູ້ທີ່ວ່າເປັນເອື້ອຍ ກໍຄືຄົນໃນຄອບຄົວເດືອດຮ້ອນກັນໝົດເນາະ. ສະນັ້ນທາງທີ່ດີກໍຄືຢູ່ໃນພື້ນທີ່ທີ່ຄວນຢູ່ ກໍຄືບໍ່ຕ້ອງໄປຫຍຸ້ງກ່ຽວກັບເລື່ອງຂອງທຸລະກິດສີເທົາ ຫຼືວ່າຢາເສບຕິດຕ່າງໆ ເປັນສິ່ງທີ່ດີທີ່ສຸດ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາເລີຍຄັບ ເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.